ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ໝ່ອງສູ່ບ່ອນເນາະ ທີ່ເຂົ້າມາຮັບເບິ່ງຮັບຊົມ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼືວ່າທາງຕ່າງປະເທດ USA ເນາະພີ່ນ້ອງ ທີ່ເຂົ້າມາຮັບເບິ່ງຮັບຊົມຊ່ອງສາວໂບໃນຂະນະນີ້ເນາະ. ມື້ນີ້ກໍພົບພໍ້ກັບສາວໂບເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ ມາໂອ້ມາລົມກັນເນາະ. ຜູ້ໃດເຂົ້າມາແລ້ວກໍຢ່າລືມກົດໄລກົດແຊສາວໂບແດ່ເດີພີ່ນ້ອງເດີ ພໍໄດ້ມີກຳລັງໃຈເຮັດຄລິບຕໍ່ໄປເນາະພີ່ນ້ອງ. ມື້ນີ້ກໍຊິມາເຂົ້າເລື່ອງເລີຍເນາະພີ່ນ້ອງ ບໍ່ເວົ້າຫຼາຍຢາຍຫ່າງເນາະພີ່ນ້ອງເນາະ ເຂົ້າເລື່ອງເລີຍ. ມື້ນີ້ສາວໂບກໍຊິມາເວົ້າເລື່ອງ ຝາກເຖິງເນາະ ຜູ້ໃຫຍ່ໃຈດີເບິດທຸກທ່ານທີ່ເຂົ້າມາຮັບເບິ່ງຮັບຊົມຢູ່ໃນຂະນະນີ້ເນາະ. ເລື່ອງກໍມີຢູ່ວ່າ ພໍດີມີຄົນຄົນໜຶ່ງວ່າຊັ້ນຊະເນາະ ມີຄົນຄົນໜຶ່ງວ່າ ຢາກໃຫ້ສາວໂບນີ້ໄປຖ່າຍຄລິບວ່າຊະ ມາບອກສາວໂບວ່າ ຢາກໃຫ້ສາວໂບນີ້ໄປຖ່າຍຄລິບ ເພາະວ່າມີຜູ້ໃຫຍ່ວ່າຊະ ມີຜູ້ໃຫຍ່ໃຈດີ ທາງເມືອງນອກເມືອງນາພຸ້ນແຫຼະ ທາງຕ່າງປະເທດພຸ້ນ ຢາກມາຊ່ອຍເຫຼືອນາງ ນາງວ່າ. ແຕ່ວ່າສາວໂບກໍເລີຍເວົ້າວ່າ ເອົ້າ ກໍຄືວ່າຊ່ອງຢູທູບກໍມີຫຼາຍຢູ່ ເປັນຫຍັງຄືຢາກໃຫ້ຂ້ອຍໄປຖ່າຍ? ສາວໂບກໍເລີຍຖາມຄືນນະ ວ່າຊ່ອງຢູທູບຄົນອື່ນນະ ວ່າເຂົາເຈົ້າບໍ່ມັກວ່າຊັ້ນນະ ເຂົາເຈົ້າບໍ່ມັກ ເຂົາເຈົ້າມັກຊ່ອງສາວໂບວ່າຊັ້ນ ມັກສາວໂບ ຢາກໃຫ້ສາວໂບໄປຖ່າຍ ວ່າຄັນສາວໂບໄປຖ່າຍແຫຼະ ຊິຊ່ວຍເຫຼືອວ່າ ຊ່ວຍເຫຼືອນາງ. ກໍຄືຈັ່ງຊີ້ເດີພີ່ນ້ອງເອີຍ ສາວໂບຊິອອກມາຊີ້ແຈງ ແລ້ວກໍມາເວົ້າຄວາມລາຍລະອຽດໃຫ້ຟັງເນາະພີ່ນ້ອງເນາະ. ກະຂອບຄຸນຫຼາຍໆເນາະ ທີ່ແຕ່ລະໝ່ອງລະບ່ອນ ຜູ້ໃດເຂົ້າມາເບິ່ງກະ ຜູ້ທີ່ມັກ ຫຼືວ່າຮັກໃນໂຕສາວໂບເນາະ ກະຂອບບຸນຂອບຄຸນຫຼາຍໆພີ່ນ້ອງ. ແຕ່ວ່າການທີ່ຊ່ອຍເຫຼືອຄົນນີ້ ເຮົາຊິໄປຖ່າຍລອຍໆ ຫຼືວ່າຊິຟັງຈາກປາກຂອງຄົນທີ່ຢາກໃຫ້ເຮົາໄປຖ່າຍຫັ້ນນະ ສາວໂບກະບໍ່ກ້າໄປດອກພີ່ນ້ອງ. ແມ່ນຢູ່ດອກ ຜູ້ຢາກໃຫ້ເຮົາໄປຖ່າຍມາເວົ້າ ເຂົາເຈົ້າຢາກໃຫ້ເຈົ້າໄປຖ່າຍຂ້ອຍ ເຂົາເຈົ້າຊິຊ່ວຍເຫຼືອ ແຕ່ຄວາມເປັນຈິງແລ້ວເຮົາພັດບໍ່ຮູ້ຫັ້ນເດ້ພີ່ນ້ອງ. ບໍ່ຮູ້ວ່າຊິມີຜູ້ຊ່ອຍແທ້ບໍ່ ແລະ ເປັນໃຜຜູ້ຊິຊ່ອຍນະ ເປັນຜູ້ໃດມາແຕ່ໃສຊິຊ່ອຍ. ຄັນວ່າຢາກໃຫ້ຊ່ອຍກໍຕ້ອງຕິດຕໍ່ມາທາງຊ່ອງສາວໂບເດີພີ່ນ້ອງເດີ. ຊິໃຫ້ເຈົ້າຕົວຄົນທີ່ຕ້ອງການໃຫ້ສາວໂບໄປຖ່າຍນະ ມາບອກສາວໂບໄປຖ່າຍ ວ່າຊິມີຄົນຊ່ອຍເຫຼືອຂ້ອຍ ໃຫ້ເຈົ້າໄປຖ່າຍເອົາຂ້ອຍແດ່ເດີ. ສາວໂບນັ້ນບໍ່ກ້າໄປເດ້ພີ່ນ້ອງ ແນວນະ ສາວໂບບໍ່ໄປໄດ໋. ຢ່າງໜ້ອຍໄປເຮົາກໍຕ້ອງໝັ້ນໃຈວ່າຊິມີຜູ້ຊ່ອຍແທ້ ເຮົາຈັ່ງໄປ ຈັ່ງຊີ້ນະພີ່ນ້ອງ. ບໍ່ຢາກໄປແບບມົ້ວໆ. ຄັນໃຜຊິໃຫ້ຊ່ອຍກໍຄືຕ້ອງຕິດຕໍ່ເຂົ້າມາຫາສາວໂບ ເຂົ້າມາຖາມ ເຂົ້າມາຖາມເບິ່ງວ່າແນວນັ້ນແນວນີ້ເນາະ ໃຫ້ໄປຖ່າຍຜູ້ນັ້ນຜູ້ນີ້ເດີ. ເຮົາກໍຍັງພໍແບບຮູ້ຫັ້ນນະພີ່ນ້ອງ ວ່າຜູ້ນີ້ຜູ້ນີ້ເນາະ ເພິ່ນຢາກໃຫ້ເຮົາໄປຖ່າຍຜູ້ນີ້ ເພິ່ນຊິຊ່ອຍເຫຼືອ ຈັ່ງຊີ້ນະ. ສາວໂບຈັ່ງຊິໄປເດີພີ່ນ້ອງເດີ ຢ່າວ່າຊັ້ນວ່າຊີ້. ສາວໂບກໍບໍ່ຢາກໄປຖ່າຍມົ້ວໆ. ແມ່ນຢູ່ດອກ ນາງມາເວົ້າ ສາວໂບຊິບໍ່ເອີ່ຍດອກວ່າເປັນໃຜເນາະ ສາວໂບຊິເວົ້າຄ່າວໆ. ບໍ່ວ່າໃຜກໍດີພີ່ນ້ອງເອີຍ ຢູ່ທາງໃດກໍຕາມ ຖ້າຢາກໃຫ້ສາວໂບໄປຊ່ອຍເຫຼືອໃຜກໍໃຫ້ຕິດຕໍ່ມາທາງສາວໂບກ່ອນເນາະພີ່ນ້ອງ. ຕິດຕໍ່ມາແລ້ວກໍມາເວົ້າມາຄຸຍກັນສາກ່ອນເນາະ ໃຫ້ທຳຄວາມເຂົ້າໃຈກັນສາກ່ອນວ່າ ຊິໃຫ້ສາວໂບວາງແຜນງານແນວໃດ ເຮັດແນວໃດ ສາວໂບຕ້ອງໄປຖ່າຍບ່ອນນັ້ນບ່ອນນີ້ ຈັ່ງຊີ້ເນາະພີ່ນ້ອງ. ແຕ່ຊິໃຫ້ສາວໂບງົມກະໂທງໄປຖ່າຍນີ້ ສາວໂບຄືຊິບໍ່ໄປດອກພີ່ນ້ອງເອີຍ. ຜູ້ໃດເວົ້າບໍ່ຖືກໃຈໃຜກໍຂໍໂທດຂໍອະໄພຫຼາຍໆເນາະພີ່ນ້ອງເນາະ. ບໍ່ ເຮົາຊິໄປຊ່ອຍໃຜ ເຮົາກໍຕ້ອງມີເປົ້າໝາຍ ມີຈຸດໝາຍປາຍທາງທີ່ໄປທີ່ມາເນາະພີ່ນ້ອງ. ເຮົາຊິໄປຟັງແຕ່ຜູ້ຢາກໃຫ້ເຮົາໄປຖ່າຍ ມັນກະເປັນໄປບໍ່ໄດ້ເນາະພີ່ນ້ອງເນາະ. ມັນຕ້ອງມີຜູ້ໃຫຍ່ທັກທາຍເຂົ້າມາ ໂອ້ລົມນຳສາວໂບບໍ່ ໄດ້ເວົ້າໄດ້ຄຸຍກັນວ່າ ຢາກຊ່ອຍແທ້ໃຫ້ໄປຖ່າຍ ມັນແບບໃຫ້ມັນຮ້ອຍຊະກ່ອນເນາະພີ່ນ້ອງ. ທີ່ມາເວົ້າແບບຝ່າຍດຽວຈັ່ງຊີ້ ສາວໂບກໍບໍ່ກ້າໄປຖ່າຍເດີພີ່ນ້ອງເດີ. ກໍຝາກເຖິງຜູ້ໃຫຍ່ໃຈດີເບິດທຸກທ່ານເນາະ ທີ່ຢາກໃຫ້ສາວໂບເປັນສະພານບຸນໃຫ້. ຝາກເຖິງຜູ້ໃຫຍ່ໃຈດີທີ່ມັກໃນສາຍບຸນຊ່ອຍເຫຼືອຄົນ ຫຼືວ່າ ບໍ່ວ່າດ້ານຕ່າງໆເນາະພີ່ນ້ອງ. ບາງຄົນກໍມັກສ້າງວັດສ້າງວາບໍ່ ມັກຊ່ວຍເຫຼືອຄົນທຸກຄົນຍາກບໍ່ ມັກເຮັດໂຮງຖອກໂຮງທານໄປຈັ່ງຊັ້ນ ຕາມການທຳງານເນາະພີ່ນ້ອງ. ແຕ່ລະຄົນກະບໍ່ຄືກັນເນາະພີ່ນ້ອງເນາະ. ກະຄືແນວນັ້ນແຫຼະພີ່ນ້ອງເອີຍ. ເພາະວ່າກະດີໃຈ ຄັນວ່າຊ່ອງສາວໂບກະມີຜູ້ໃຫຍ່ໃຈດີຫຼາຍຜູ້ຫຼາຍຄົນເຂົ້າມາມັກມາຊື່ນຊອບໃນໂຕສາວໂບເນາະ ກະດີໃຈ ກະຂອບບຸນຂອບຄຸນຫຼາຍໆເນາະພີ່ນ້ອງ. ແຕ່ວ່າຄັນຊິເຮັດຫຍັງກະໃຫ້ມັນມີຄວາມຊັດເຈນ ແລ້ວກະມີເປົ້າໝາຍທີ່ແນ່ນອນເນາະພີ່ນ້ອງ. ອັນນີ້ຈັກແມ່ນຫຍັງມາວ່າ ຜູ້ນັ້ນຢາກໃຫ້ເຈົ້າໄປຖ່າຍຂ້ອຍເດີ ຜູ້ນັ້ນເຂົາເຈົ້າບໍ່ມັກ ເຂົາເຈົ້າບໍ່ໃຫ້ໄປຖ່າຍ ຄັນຜູ້ນີ້ໄປຖ່າຍ ເຂົາເຈົ້າຊິບໍ່ຊ່ອຍ ຄັນເຈົ້າໄປຊ່ອຍແຫຼະ ຄັນເຈົ້າໄປຖ່າຍແລ້ວເຂົາເຈົ້າຊິຊ່ອຍ ເຂົາເຈົ້າວ່າໃຫ້ມາຫາເຈົ້າ ແຕ່ຂ້ອຍນະບໍ່ຈັກຊື່ເຈົ້າ ເຂົາເຈົ້າບອກວ່າໃຫ້ມາຫາເຈົ້າ ເຈົ້າຢູ່ໃນຕະຫຼາດ ວ່າຊັ້ນນະພີ່ນ້ອງ. ເຈົ້າຢູ່ໃນຕະຫຼາດ ເຂົາເຈົ້າບອກວ່າໄປກໍຊິເຫັນໂລດດອກ ລາວເວົ້າແນວນີ້ພີ່ນ້ອງເອີຍ. ຮູ້ອີກວ່າສາວໂບນັ້ນຢູ່ໃນຕະຫຼາດ ປະຈຳຢູ່ໃນຕະຫຼາດ ແຕ່ຈັກຊື່ຫຍັງວ່າຊະ ສາວນັ້ນລາວຢູ່ໃນຕະຫຼາດ ລາວກຳລັງດັງດຽວນີ້ວ່າຊະ ໃຫ້ລາວໄປຖ່າຍເດີ ແລ້ວຂ້ອຍຊິໄປຊ່ອຍວ່າຊະ. ແຕ່ສາວໂບກໍບໍ່ຮູ້ວ່າມັນ ຂໍ້ມູນມັນແທ້ບໍ່ຫັ້ນນະພີ່ນ້ອງເນາະ ທີ່ລາວເວົ້າມານີ້ ຫຼືວ່າຊິແຕ່ງເລື່ອງຂຶ້ນມາບໍ່ ສາວໂບກໍບໍ່ຮູ້ອັນນີ້ນະເນາະ. ສາວໂບກໍເວົ້າຕາມທີ່ສາວໂບໄດ້ຍິນມາເນາະພີ່ນ້ອງ. ຄັນວ່າຕິດຕໍ່ສາວໂບມາເນາະ ວ່າໃຫ້ໄປຖ່າຍຜູ້ນັ້ນຜູ້ນີ້ ເຮົາກະແບບວ່າມີຕົວຕົນຂຶ້ນມາວ່າຊັ້ນຊະເນາະພີ່ນ້ອງ. ໃຫ້ຜູ້ໃຫຍ່ໃຈດີຄົນນັ້ນມີຕົວຕົນຂຶ້ນມາ ສາວໂບຈັ່ງຊິກາຣັນຕີ ຈັ່ງຊິກ້າໄປຖ່າຍໃຫ້ເດີພີ່ນ້ອງເດີ. ຢ່າວ່າຊັ້ນວ່າຊີ້ ບໍ່ໄດ້ຂີ້ອົງຂີ້ຄຸຍພີ່ນ້ອງຈ໋າ ກະຍິນດີຮັບໃຊ້ ແລະ ບໍລິການເຕັມທີ່ເນາະ. ຖ້າວ່າມີຜູ້ໃຫຍ່ສະໜັບສະໜູນ ຫຼືວ່າມີຜູ້ທີ່ຊິຊ່ອຍເຫຼືອຫັ້ນນະເນາະພີ່ນ້ອງ ສາວໂບກໍເຕັມທີ່ກັບງານຄືກັນ ກະຊ່ອຍເຫຼືອຄົນ ກະສາວໂບກໍບໍ່ໄດ້ປະຕິເສດເນາະ ຄັນມີເຂົ້າມາກະຍັງເປັນສະພານບຸນຄືເກົ່າເນາະພີ່ນ້ອງ. ເພາະວ່າຢູ່ໃກ້ ໄກເກີນໄປກໍໄປບໍ່ໄດ້ເດ້ ເພາະວ່າສາວໂບຫາເປັນທີມງານຕົວຄົນດຽວ ກໍມີຢູ່ທີມງານ ກໍມີແຕ່ຜູ້ຍິງເນາະພີ່ນ້ອງ ສ່ວນໃຫຍ່ກໍນີ້ ແຕ່ຊ່ອງຫຼັກໆກໍມີແຕ່ຊ່ອງສາວໂບຜູ້ດຽວນະພີ່ນ້ອງ ມັນບໍ່ມີຊ່ອງອື່ນທີ່ວ່າມາຊ່ອຍນະ ມີຊ່ອງສາວໂບຊ່ອງດຽວແບບດຽວໆເລີຍນະພີ່ນ້ອງເນາະ. ກໍຄືເວົ້າແຫຼະເດີພີ່ນ້ອງເດີ ຝາກເຖິງຜູ້ໃຫຍ່ໃຈບຸນ ຫຼືວ່າຜູ້ໃຫຍ່ສາຍບຸນເນາະພີ່ນ້ອງ ທີ່ຢາກໃຫ້ສາວໂບເປັນສະພານບຸນໃຫ້ ກະໃຫ້ຕິດຕໍ່ສາວໂບເຂົ້າມາໂດຍຕົງເດີພີ່ນ້ອງເດີ ສາວໂບຈັ່ງຊິກ້າໄປຖ່າຍ. ຄັນວ່າຄົນທີ່ຢາກໃຫ້ໄປຊ່ອຍ ມັນກໍເວົ້າໄດ້ແຫຼະພີ່ນ້ອງວ່າ ເນາະ ເຮົາກໍບໍ່ຮູ້ໃຈຄົນນະພີ່ນ້ອງເອີຍ ຜູ້ໜຶ່ງຄິດແນວໜຶ່ງ ຜູ້ໜຶ່ງຄິດແນວໜຶ່ງເນາະ. ສາວໂບກໍບໍ່ຄ່ອຍໄວ້ໃຈຄົນພໍປານໃດ ເພາະວ່າສາວໂບກໍສ່ຳຢືນຢູ່ຜູ້ດຽວຊຸມື້ນີ້ ເພາະວ່າສາວໂບກໍເປັນຊ່ອງຫຼັກໆຢູ່ຜູ້ດຽວ ບໍ່ໄດ້ມີແບບມີໝູ່ມີຄູ່ນະພີ່ນ້ອງ. ກໍມີແຕ່ທີມງານທີ່ມັກມ່ວນນຳກັນເນາະ ກໍຄືຫົວໜ້າສຸກສາລາແຫຼະ ແຕ່ວ່າຄັນມີວຽກຫຍັງກະເພິ່ນກໍໄປນຳຢູ່. ແຕ່ວ່າຊ່ອງຢູທູບຫຼັກໆ ກໍຄືສາວໂບຜູ້ດຽວເນາະ ທີ່ເປັນຫຼັກ. ກໍຂອບຄຸນ ຂອບຄຸນຫຼາຍໆ ທຸກໝ່ອງທຸກບ່ອນທີ່ເຂົ້າມາຮັບເບິ່ງຮັບຊົມເນາະພີ່ນ້ອງ. ເຂົ້າມາແລ້ວຢ່າລືມກົດໄລກົດແຊສາວໂບແດ່ເດີ. ຝາກໄວ້ໃນອ້ອມອົກອ້ອມໃຈຂອງພໍ່ແມ່ພີ່ນ້ອງ ໃຫ້ຊ່ອຍເຊຍຊ່ອຍດັນສາວໂບແດ່ເດີພີ່ນ້ອງເດີ. ຂອບບຸນຂອບຄຸນຫຼາຍໆ ທີ່ຮັກທີ່ແພງ ແລະ ເອັນດູສາວໂບເນາະ. ຮັກນ້ອຍໆ ແຕ່ຂໍໃຫ້ຮັກນານໆ ເນາະພີ່ນ້ອງເນາະ. ຢ່າພາວຖິ້ມພາວປະສາວໂບໄປທາງໃດ ຢູ່ຄຽງຂ້າງສາວໂບຕະຫຼອດໄປເລີຍເນາະພີ່ນ້ອງເນາະ. ໃຫ້ຮັກໃຫ້ແພງສາວໂບແນວນີ້ຕະຫຼອດໄປ. ຄລິບນີ້ກະຂໍຈົບລົງພຽງເທົ່ານີ້ເດີພີ່ນ້ອງເດີ. ພໍ້ກັນໃໝ່ຄລິບໜ້າ. ແນວໃດກໍຢ່າລືມກົດໄລກົດແຊ ແລ້ວກະຖ້າມີວຽກຢາກໃຫ້ຫຍັງໃຫ້ສາວໂບໄປຖ່າຍໃຫ້ເບິ່ງເນາະພີ່ນ້ອງ ບ່ອນນັ້ນບ່ອນນີ້ເນາະ. ຖ້າສາວໂບໄປໄດ້ ສາວໂບກະຊິໄປເນາະພີ່ນ້ອງ. ຂໍຂອບຄຸນ ຂອບຄຸນຜູ້ໃຫຍ່ໃຈດີທຸກທ່ານ. ສະບາຍດີ.